ຊື່ຕົ້ນເດີ ຕົ້ນຕະກຸນເດີ ພາກເຕັກໂນ. ຊື່ ສນ ເພັດມະນີ ພາກເຕັກໂນ. ຊື່ ສນ ສຸຂະວັດ ພາກເຕັກໂນ. ຊື່ ທ້າວ ໄຊຍະສິນ ຄຳພາ ພາກເຕັກໂນເດີເຈົ້າ. ຊື່ ທ້າວ ວິລັດ ແກ້ວສາລີວົງ ພາກເຕັກໂນ. ຊື່ ແອນນີ ພາກເຕັກໂນ. ຊື່ ທ້າວ ພັດສະລະ ຫຼວງໄຊ ພາກເຕັກໂນ. ຊື່ ທ້າວ ອິນທະວົງ ພາກເຕັກໂນ. ຊື່ ສອນລິນດາເດີ ພາກເຕັກໂນ. ສອນລິນດານີ້ນະ ລາວຫົວຕີ ລາວເປັນ Yes. ບົດທີ 7 ການຄົ້ນຄິດ ແລະ ຈິນຕະນາການ. ຂໍ້ 1 ການຄົ້ນຄິດແມ່ນຫຍັງ? ການຄົ້ນຄິດແມ່ນຂະບວນການທາງຈິດວິທະຍາຂັ້ນສູງຂອງມະນຸດ, ເປັນການສະທ້ອນຄວາມເປັນຈິງໃນຮູບແບບຂອງຄວາມຄິດ, ຄວາມເຫັນ ແລະ ພາສາ. ມັນຊ່ວຍໃຫ້ມະນຸດແກ້ໄຂບັນຫາ ແລະ ເຂົ້າໃຈສິ່ງແວດລ້ອມໄດ້ເລິກຢ່າງເຊິ່ງກວ່າສັດ. ເປັນຫຍັງຈຶ່ງສຳຄັນ? ການຄົ້ນຄິດເປັນເລື່ອງທີ່ສຳຄັນ ແລະ ຈຳເປັນໃນການດຳລົງຊີວິດຢູ່ໃນສັງຄົມ. ຫາກຄົນໃດບໍ່ມັກຄິດ ຫຼື ຄິດບໍ່ທັນ ຍ່ອມຈະຕົກເປັນເຫຍື່ອແກ່ຄົນຊ່າງຄິດ ແລະ ຫາກບໍ່ມີການຄົ້ນຄິດຈະບໍ່ສາມາດເປັນນັກວິຊາການທີ່ດີ, ບໍ່ໄດ້ຈຳຕ້ອງໄດ້ນຳໃຊ້ການຄົ້ນຄິດໃນການດຳເນີນງານທີ່ມີປະສິດທິພາບ ແລະ ປະສົບສຳເລັດ. ຈຸດພິເສດຂອງການຄົ້ນຄິດມີຫ້າຄື: ລັກສະນະມີບັນຫາ ແມ່ນການຄົ້ນຄິດຈະເກີດຂຶ້ນກໍຕໍ່ເມື່ອຄົນເຮົາພົບກັບສະຖານະການທີ່ເປັນບັນຫາ ຫຼື ເປົ້າໝາຍໃໝ່ທີ່ວິທີການເກົ່າແກ້ໄຂບໍ່ໄດ້. ສອງ ລັກສະນະທາງອ້ອມ ແມ່ນເປັນການຄິດຜ່ານສື່ກາງ ເຊັ່ນ ພາສາ, ປະສົບການ ຫຼື ອຸປະກອນ, ບໍ່ແມ່ນການຮັບຮູ້ໂດຍກົງຄືກັບການເບິ່ງເຫັນດ້ວຍຕາ. ຂໍ້ 3 ລັກສະນະນາມະທຳ ແລະ ສັງລວມ ສາມາດແຍກລັກສະນະສະເພາະ ແລະ ສັງລວມເອົາລັກສະນະທົ່ວໄປຂອງວັດຖຸປາກົດການໄດ້ ເຊັ່ນ ເຂົ້າໃຈກົດເກນຕ່າງ. ຂໍ້ທີ 4 ລັກສະນະພົວພັນກັບພາສາ ສາມາດແຍກລັກສະນະສະເພາະ ແລະ ສັງລວມເອົາລັກສະນະທົ່ວໄປຂອງວັດຖຸປາກົດການໄດ້ ເຊັ່ນ ເຂົ້າໃຈກົດເກນຕ່າງ. ຂໍ້ທີ 5 ລັກສະນະພົວພັນກັບການຮັບຮູ້ ສາມາດແຍກລັກສະນະສະເພາະ ແລະ ສັງລວມເອົາລັກສະນະທົ່ວໄປຂອງວັດຖຸປາກົດການໄດ້ ເຊັ່ນ ເຂົ້າໃຈກົດເກນຕ່າງ. ຊະນິດຂອງການຄົ້ນຄິດ. 1 ການຄົ້ນຄິດຄືນ ແມ່ນການຄົ້ນຄິດບັນຫາເກົ່າ, ບົດຮຽນຊີວິດທີ່ຜ່ານມາ. 2 ການຄົ້ນຄິດປະດິດສ້າງ ແມ່ນການຄົ້ນຄິດປະດິດແຕ່ງສິ່ງໃໝ່ທີ່ຍັງບໍ່ເຄີຍມີມາກ່ອນ. ຂໍ້ທີ 2 ການຈິນຕະນາການ ຄວາມໝາຍ ແມ່ນຂະບວນການຮັບຮູ້ທີ່ສ້າງພາບໃໝ່ຂຶ້ນໃນຈິດໃຈ ໂດຍອີງໃສ່ປະສົບການເດີມທີ່ມີຢູ່. ບົດບາດ ຊ່ວຍໃນການວາງແຜນກ່ອນການເຮັດວຽກຕົວຈິງ, ຊ່ວຍໃນການຄົ້ນຄວ້າວິທະຍາສາດ, ສິລະປະ ແລະ ການຮຽນການສອນ ແລະ ສ້າງບຸກຄະລິກກະພາບທີ່ດີ. ມີສອງຊະນິດຄື ມີເຈດຕະນາ, ມີຈຸດປະສົງ ແລະ ແຜນການຄັກແນ່ ເຊັ່ນ ຈິນຕະນາການຄືນ ຫຼື ຈິນຕະນາການປະດິດສ້າງ. ບໍ່ມີເຈດຕະນາ, ເກີດຂຶ້ນເອງໂດຍບໍ່ໄດ້ວາງແຜນ ເຊັ່ນ ການນອນຝັນ. ຂໍ້ທີ 3 ພາສາ ຄວາມໝາຍ ແມ່ນພາຫະນະສຳຄັນໃນການແລກປ່ຽນຄວາມຄິດເຫັນ ແລະ ປະສົບການລະຫວ່າງຄົນໃນສັງຄົມ, ໂດຍແມ່ນເຄື່ອນໄຫວຂອງມັນສະໝອງ ເຊິ່ງປະກອບດ້ວຍ ສຳນວນ, ຄຳສັບ ແລະ ໄວຍາກອນ. ແຕ່ລະຊາດລ້ວນມີພາສາສະເພາະຂອງໃຜລາວ. ຊະນິດຂອງພາສາ. 1 ພາສານອກ, 2 ພາສາໃນ. ຂໍ້ທີ 4 ການຈື່ຈຳ ແລະ ການລືມ. ການຈື່ແມ່ນຂະບວນການທາງສະໝອງໃນການເກັບຮັກສາຂໍ້ມູນໄວ້. ການລືມ ຄວາມໝາຍ ແມ່ນການທີ່ບໍ່ສາມາດກູ້ຄືນຂໍ້ມູນທີ່ເຄີຍຮຽນຮູ້ ຫຼື ເກັບຮັກສາໄວ້ອອກມາໃຊ້ໄດ້. ສາເຫດ ການເສື່ອມສະຫຼາຍຂອງຮ່ອງຮອຍ, ຄວາມຈຳຈາງຫາຍໄປຕາມການເວລາ, ການແຊກແຊງ, ມີຂໍ້ມູນໃໝ່ ຫຼື ເກົ່າຂັດຂວາງກັນ, ການຕາມແຊກແຊງ ແລະ ການຍ້ອນແຊກແຊງ, ແຮງຈູງໃຈ, ການເກັບກົດຄວາມຮູ້ສຶກທີ່ບໍ່ດີໄວ້ໃນຈິດໃຕ້ສຳນຶກຕາມທິດສະດີຂອງ. ຂໍ້ 5 ການໃສ່ໃຈ ແມ່ນການສຸມຈິດສຳນຶກໃສ່ເປົ້າໝາຍໃດໜຶ່ງ, ວັດຖຸ, ປາກົດການ ຫຼື ແນວຄິດ ເພື່ອໃຫ້ຮັບຮູ້ເປົ້າໝາຍນັ້ນໄດ້ຢ່າງຊັດເຈນ. ຄວາມສຳຄັນ ເປັນປະຕູສູ່ໂລກຈິດໃຈ, ຊ່ວຍໃຫ້ການເຄື່ອນໄຫວຊີວິດ, ການເຮັດວຽກ ແລະ ການຮ່ຳຮຽນປະສົບຜົນສຳເລັດ. ຊະນິດຂອງການຈື່ຈຳມີສາມຊະນິດຄື ໜຶ່ງ ແມ່ນການໃສ່ໃຈມີເຈດຕະນາ, ສອງ ການໃສ່ໃຈບໍ່ມີເຈດຕະນາ, ສາມ ການໃສ່ໃຈພາຍຫຼັງການໃສ່ໃຈມີເຈດຕະນາ. Thank you.